ເຮົາກໍກຳລັງຈະຮອດຍອງແລ້ວເນາະ. ນີ້ ອາຈານແສງດອນເພິ່ນມາຮອດກ່ອນແລ້ວ. ຮອດວັງກຸມແລ້ວ ແຕ່ເຮົາໄປບໍ່ຮອດ ອີ ມັນໄປບໍ່ຖືກ ເຮົາຕ້ອງລອດຕົວວັງໜຶ່ງນີ້ເນາະ ມັນຈຶ່ງຖືກ ມັນຖືກ ມັນໃກ້ໆ ດຽວມັນສັ້ນ. ອັນນີ້ມັນໂຄ້ງ. ໂອ້ ນ້ຳຍັງຫຼາຍ ຂຽວອາບເລີຍ. ຮອດແລ້ວເດີ້ ອູ້. ນີ້ໄປທາງນີ້ ແຕ່ມັນ ວ່າຫັ້ນ ມັນໄມ້ມັນລົ້ມທັບທາງ ເລີຍບໍ່ຮູ້. ໄປ. ແຕ່ເຊີງດອນເພິ່ນຍ່າງມາໄດ້ບໍ່? ຄົນລະຝັ່ງຕິ. ຮະ? ບໍ່ ລະວັງນີ້ແຫຼະ ມັນສອດໃສ່ນີ້ແຫຼະ. ລອຍນ້ຳຍັງຄັກຢູ່ເດ້ເນາະ. ບໍ່ແມ່ນທຳມະດາເດ້. ຖ່າຍຮູບເດີ ຖ່າຍຮູບລວມເດີ. ບໍ່ທັນແລ້ວ. ເອົ້າ ມັນລົງຈັ່ງໃດນີ້? ມັນລົງຈັ່ງໃດນີ້? ຈຳອາທິດ. ເອົານີ້ກ່ອນ ເອົານີ້ກ່ອນ. ວັງກຸມ ຮອດແລ້ວເດີ. ວັງກຸມນີ້ ດອຍຄວາຍຢູ່ນີ້ຊະ ພໍ່ຄົວ. ອາຈານເຊີງດອນຢູ່ໃສເນາະ ອາຈານເຊີງດອນເນາະ? ຢ້ານໄປວັງຍາວພຸ້ນ. ເພິ່ນບໍ່ຄຸມ ເພິ່ນບໍ່ແວະນີ້ເນາະ. ໂອ້ຍ ມັນສອດຢູ່ນີ້ເດ້ຂະນ້ອຍ ສອດມັນຕົ້ນໃຫຍ່ໆນີ້ແຫຼະ ຕົ້ນໄມ້ໃຫຍ່ໝ່ອງນີ້. ອັນເຂົາເຈົ້າໄປຕາມຫ້ວຍນີ້ນະ ສາຂາມັນຢູ່ນີ້ເດ້. ນີ້ເດ້ຂະນ້ອຍ ນີ້ ທາງນີ້ ໝ່ອງນີ້ເລີຍ. ຕົ້ນໄມ້ໃຫຍ່ນີ້ແຫຼະ ຕົ້ນໄມ້ສູງນີ້ແຫຼະຂະນ້ອຍ. ແລ້ວມັນໄຫຼອອກໄປນີ້ໄດ້ຂະນ້ອຍ ໄຫຼອອກໄປນີ້ເດ້. ກະຫົກແດ່ຂະນ້ອຍ ມີແຕ່ໝ່ອງດຽວນີ້ຫົກ. ໂອ້ ຍາມນ້ຳຂຶ້ນ. ໂອ້ ທາງນັ້ນໝ່ອງພວກອັນນັ້ນ ພວກຂະນ້ອຍພັກສຸດກ່ອນ ໄໝ້ໝົດແຫຼະ ເທິງເນາະ. ຫາພັກທະເນແລ້ວເນາະ. ມັນພໍໄດ້ນອນຢູ່ນະ ໄດ້ນອນເນາະ ເພາະວ່ານ້ຳອາບນີ້ຄັກ ໃຫ້ໄດ້ມຸດນ້ຳ ມຸດຫົວຈັກບາດເດ້ນະ. ເອົາຄັກໆ ເອົາຄັກໆ. ນີ້ເດ້ຕົ້ນຜັກກຸມ. ອັນນີ້ຄືເອີ້ນວັງກຸມບໍ່ນີ້? ໂດຍ. ໂອ້ຍ ນ້ຳຍອງເນາະ. ນ້ຳຍອງ ແຕ່ມັນເປັນວັງ ວັງກຸມຂະນ້ອຍ. ນ້ຳຍອງ. ໂດຍ ນີ້ຫ້ວຍມັນເດ້ນີ້ ທາງມານີ້. ໃສບ່ອນເຮົາເຮັດແພຕອນນັ້ນ ທາງໃດ? ມັນຢູ່ລຸ່ມພຸ້ນອາຈານ ແຕ່ມັນໂຄ້ງເດ້ອາຈານ ຕັດນີ້ຂຶ້ນເທິງນີ້ ຫຼຸບໝອກເລີຍເດ້. ໂດຍ ເຮົາຊິໄປລົງພຸ້ນ ຫາໃຈເພິ່ນຂຶ້ນເດີ. ຫຼຸບໝອກບໍ່ນີ້ ເຮັດຈັ່ງໃດບັດນີ້? ລົງອີກ ລົງຍອງອີກ ແລ້ວຂຶ້ນ ໄປຈອງ. ໂດຍ. ແຊບຫວາ? ແມ່ນ. ຂຶ້ນທາງເພຂະນ້ອຍ. ພວກທີ່ວ່າຄະລືຫັດເຂົາເຈົ້າມາບໍ່ໄດ້ກິນແລ້ວນີ້ ປາໜູໂທ້ໆ. ໂອ້ຍ ແນວເຂົາເຈົ້າກໍຫຼີກເງຍມາແລ້ວວະ. ເບັດດວງດຽວນີ້ ເບັດດວງດຽວໂຍນລົງໄປນີ້ ໂອ້ຍ ປາ. ຍັງວ່າຫາຜັກແຕ່ນີ້ບໍ່? ລະວັງໄດ້ ເອົາໜ້ອຍເກືອບບໍ່ ຈັ່ງໃດ? ຊີວິດເກືອບຕາຍເລີຍ ລົງ ອາຈານວ່າໂດດໆໆ ອາຈານນັ້ນນະ ອາຈານແດງ ເຂົາໜ້ອຍກຳລັງວ່າຊິໂດດ ມັນບໍ່ທັນໄດ້ໂດດ ມື່ນກ່ອນບັດນີ້ ມື່ນນີ້ ເຂົາໜ້ອຍກໍມື່ນ ເລີຍຢຽບປຸບໆໆໆກ່ອນ ໂອ້ຍ ກໍສັ່ນ ເລິກນະນີ້ນະ ບໍ່ໃຫ້ເວົ້າແລ້ວເມື່ອຍ ແກ້ວ ແກ້ວທາງນັ້ນ